ກາບສະບາຍດີເນາະ ພໍ່ແມ່ພີ່ນ້ອງທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບທາງນ້ອງທົງເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກະຢູ່ເຮືອນຢູ່ຊານຄືເກົ່າເນາະ ພໍ່ແມ່ພີ່ນ້ອງເນາະ. ພໍດີຊິມາຫົດຜັກໃຫ້ແມ່ FC ໄດ້ຮັບຊົມເນາະ ໃຫ້ທາງແມ່ເພິ່ນເຫັນເນາະວ່າທາງນ້ອງທົງກະປູກຜັກແລ້ວ ແລ້ວເນາະ ພໍ່ແມ່ພີ່ນ້ອງເນາະ ໂຕທີ່ປູກແລ້ວກະ ດຽວແມ່ເພິ່ນວ່າທາງນ້ອງທົງຊິບໍ່ປູກເນາະ ທາງນ້ອງທົງກະປູກເນາະ ພໍ່ແມ່ພີ່ນ້ອງ. ນີ້ ແຕ່ວ່າອັນນີ້ໝາກແຕງເນາະ ທາງນ້ອງທົງປູກແລ້ວຍັງບໍ່ເກີດ ແຕ່ວ່າຜັກບົ້ງນີ້ເກີດແລ້ວເນາະ ພໍ່ແມ່ພີ່ນ້ອງ ຍັງນ້ອຍຢູ່ ເກີດແລ້ວ. ອັນນີ້ກະເກີດເບິດແລ້ວເນາະ ແຖວນີ້ ພໍ່ແມ່ພີ່ນ້ອງ. ນີ້ ໂຕນີ້ຢາກເກີດຫຼາຍແດ່ຈັກໜ່ອຍ ໂຕນີ້ນະ ໂຕນີ້ຢາກເກີດຫ່າງໆເນາະ ເກີດບໍ່ຫຼາຍໂຕນີ້ ນີ້ ເກີດຢາກຫ່າງໆແດ່ເນາະ. ໂຕນີ້ກະເກີດອອກຫຼາຍເຕີບ ນີ້ ໂຕນີ້ກະເກີດຫຼາຍຄືກັນ ໜ້ານີ້ກະໄດ້ ນີ້ ໂຕນີ້ກະເລີ່ມເກີດແລ້ວ. ອັນນີ້ກະມັນຢາກເກີດນ້ອຍໆຢູ່ເນາະ ເກີດບໍ່ໃຫຍ່ ແລ້ວກະບໍ່ຄ່ອຍຫຼາຍປານໃດ. ທາງກົກໝາກຖົ່ວກະເກີດແລ້ວເນາະ ພໍ່ແມ່ພີ່ນ້ອງ. ທາງໝາກຖົ່ວກະເກີດແລ້ວເນາະ ໂອ້ ເລີ່ມແຕກອອກມາແລ້ວ ເລີ່ມດິນແຕກເຂີບອອກມາແລ້ວເນາະ ນີ້ ນີ້ ດິນເລີ່ມແຕກເຂີບແລ້ວ ແຕ່ລະຂຸມ ແຕ່ລະຂຸມເນາະ ດິນເລີ່ມແຕກເຂີບອອກເບິດແລ້ວ ແຕ່ລະຂຸມ. ໂອ້ ໂຕນີ້ກະແຕກເຂີບ ໂຕນີ້ກະແຕກເຂີບຂຶ້ນມາ ແຕກເບິດຄູ່ຂຸມແລ້ວເນາະ ພໍ່ແມ່ພີ່ນ້ອງ. ດຽວທາງນ້ອງທົງກະຊິຫົດນ້ຳແລ້ວບາດນີ້. ໂອ້ ໂອ້ ທາງນ້ອງສາວເພິ່ນເອົາໄກ່ມາແກງ ນ້ອງລິນຊິໜຶ້ງເຂົ້າ ທາງນ້ອງສາວເພິ່ນຊິແກງ. ສະບາຍດີເດີແມ່ ດຽວທາງນ້ອງທົງຊິຫົດຜັກກ່ອນບາດນີ້ເນາະ ພໍ່ແມ່ພີ່ນ້ອງ. ໜາວ ອາກາດໜາວຊ່ວງນີ້ ແກງໄຂ່ ບຸນພະທາດກະຊິໄດ້ອັນນັ້ນແຫຼະ ມີຄາໂຕມັນສອງອັນ ສອງຂ້າງຫັ້ນແຫຼະ ໃກ້ໆແລ້ວ ປີກໄກ່ສອງຂ້າງກັນແຫຼະ ໃກ້ແລ້ວ ໃກ້ແລ້ວ ໃກ້ບຸນວັນທາດແລ້ວ. ເອີ ໄກ່ອັນໜຶ່ງແກງກິນ ນ້ອງສັນ ສາມຄົນ ມີເງິນໄປຫຼິ້ນບຸນວັນທາດນະຄອນນີ້? ບໍ່ມີ. ອ້າວ ເຮັດແນວໃດບາດນີ້ ຊິໄດ້ຫຼິ້ນບຸນບາດນີ້ເນາະ. ອ່ະ ດຽວຫົດຜັກກ່ອນເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ໃຫ້ນ້ອງສາວເພິ່ນໄປແກງໄກ່ກ່ອນ. ໂອເຄ ໂອ້ ທາງນ້ອງສາວເພິ່ນກະເອົາຢາງລົດມາອີກແຫຼະ ຢາງລົດຮົ່ວເນາະ ພໍ່ແມ່ພີ່ນ້ອງ. ນີ້ ທົງ ຂ້ອຍຮູ້ແລ້ວວ່າມັນຮົ່ວໃສນີ້ ໃນຫົວວານມັນນີ້ ຫົວວານຂາດບໍ່? ແມ່ນເດ້ ນີ້ມັນຈີກເລີຍ. ອ່ະ ດຽວຫົດຜັກກ່ອນ. ໄປເຮືອນແມ່ພັດໄປຕິດລົດຮົ່ວໜ້ອຍທົ່ງເນາະ. ແມ່ນ ເອົາໄວ້ດັງໄຟ ຢ່າເອົາໄວ້ດັງໄຟ. ຫົດຜັກກ່ອນເນາະບາດນີ້ ຜັກບົ້ງກະເລີ່ມເກີດແລ້ວ ຫົດໃຫ້ມັນຊຸ່ມໆ. ດຽວໄປເປີດນ້ຳໃຫ້ໜ່ອຍເດີ. ຍັງບໍ່ລົງ ເປີດນ້ຳ. ອ່ະ ໂອເຄ ຫົດໝ່ອງນັ້ນກ່ອນເນາະ ຫົດໝ່ອງຢູ່ແຈເບິ່ງນີ້ກ່ອນ. ເນາະ ຫົດລຽບຮ້ອຍແລ້ວ ຊິມາຫົດທາງນີ້ຕໍ່ບາດນີ້. ຮະ? ໂອເຄເນາະ ຊິຫົດເລີ່ມຕັ້ງແຕ່ຜັກບົ້ງມາຮອດຜັກອັນນີ້ເລີຍ. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ທາງນ້ອງສາວເພິ່ນຊື້ຜັກມາເນາະ ຜັກທາງເຮືອນຍັງບໍ່ໃຫຍ່ ກໍເລີຍຊື້ມາແກງໃສ່ໄກ່ເນາະ ພໍ່ແມ່ພີ່ນ້ອງ. ແກງໃສ່ຜັກຫຼາຍໆ. ຜັກຍັງບໍ່ໃຫຍ່ກໍເລີຍຊື້ກ່ອນ ດຽວຜັກໃຫຍ່ກໍຊິເອົາຜັກຕົວເອງໃສ່ເນາະ ພໍ່ແມ່ພີ່ນ້ອງເນາະ. ຊື້ເທື່ອດຽວນີ້ແລ້ວ ເພາະວ່າ ຍັງບໍ່ຮູ້ແຫຼະ ເພາະວ່າເຮົາຍັງ ຜັກຍັງບໍ່ໃຫຍ່ຢູ່ ຊິຊື້ເທື່ອດຽວ ເທື່ອໃດກໍຍັງບໍ່ຮູ້ແຫຼະ. ມື້ນີ້ກໍເລີຍວ່າຊິແກງໄກ່ ເອີ້ນຜັກກາດດອກ ອັນນີ້ເຮົາປູກສອງອັນ ບໍ່ໄດ້ຜັກກາດດອກນະ. ຜັກກາດ ຜັກກາດອັນໜຶ່ງບໍ່ມີດອກເດ້. ອ້າຍທົງເຄີຍກິນ? ເຄີຍກິນນັ້ນແຫຼະຜັກກາດ. ແກງໄກ່ກິນຍາມຄ່ຳສົດຮ້ອນ. ໂຕໃດແກ່ເຮົາກໍບໍ່ເອົາ ເອົາໂຕອ່ອນ. ທົ່ງເປັນຫຍັງ ຄືເຕັ້ນຢູ່? ບໍ່ໄດ້ເຕັ້ນ ມັນໜາວກໍເລີຍສັ່ນໆແດ່ຈັກໜ່ອຍ. ເປັນແນວໃດ ໝໍ້ຟົດແລ້ວບໍ່ນ້ອງລິນ? ຟົດແລ້ວ ຂ້ອຍຫວີໄຟຂຶ້ນອີກແລ້ວ. ຂ້ອຍຫວີໄຟໃຫ້ມັນຕິດ ຂ້ອຍຢ້ານມັນຄວັນ. ຜັກນີ້ທາງນ້ອງສາວຍັງບໍ່ເຄີຍກິນເລີຍ. ຍັງບໍ່ເຄີຍກິນບໍ່? ແມ່ນ. ລອງກິນເບິ່ງ. ແມ່ນບໍ່ ເຂົາເອີ້ນຜັກກາດ? ກໍແມ່ນລະວະ. ໄອ້ທົ່ງຊິໄປໃສ? ອັນໃດໃບມັນແກ່ ທາງນ້ອງສາວກໍບໍ່ໄດ້ເອົາ ເອົາແຕ່ໃບອ່ອນໆມັນ ມັນຈຶ່ງຊິແຊບ. ປະໄວ້ກ່ອນກໍໄດ້ ນ້ອງລິນ ຖົມໄວ້ກ່ອນ ຢ່າເພິ່ງຊິກມັນ ໃຫ້ເຂົ້າອັນບານກ່ອນ ຈັກໜ້ອຍຈຶ່ງຊິກມັນກໍໄດ້. ຜັກກາດໃຫຍ່ນີ້ ອັນໃດມັນແກ່ ທາງນ້ອງສາວກໍບໍ່ໄດ້ເອົາ ເອົາແຕ່ຕົ້ນອ່ອນ. ໜາວແຮງ ຊ່ວງບຸນບັນທັດ ຄືອາກາດໜາວໜ້ອຍເນາະ. ຊ່ວງບຸນບັນທາດອາກາດໜາວຢູ່ແລ້ວ. ປີໜ້າກໍໜາວ ໜາວທຸກປີ. ຄັກຫຼາຍ. ມື້ອື່ນນີ້ແມ່ຊິຄວັດຖ່ານບໍ່ ຫຼືວ່າຈັ່ງໃດ? ແມ່ນ ເຫຼືອແຕ່ທາງຫົວມັນເນາະ. ສຽງໄອ້ທອງ ສຽງເພິ່ນເປີດສະໄລເດີເນຍ. ຢາກຫຼິ້ນສະໄລເດີບໍ່ນ້ອງອົງສານີ້? ບໍ່ ໃຫຍ່ແລ້ວ ຊິຫຼິ້ນເຮັດຫຍັງ? ແມ່ນບໍ່? ແມ່ນ ອ້າຍທອງ. ແມ່ນເນາະ ໄປເລີຍຊິຂຶ້ນໄປຫຼິ້ນເນາະ ເຫັນວ່າໃຫຍ່ກໍຫຼິ້ນໄດ້ຄືກັນ. ອ້າຍທອງ ນີ້ເນາະ ຫຼາຍແຮງ. ສັບໄກ່ຈ້າ ເຢັນມືໃນທຸງ. ສັບໄກ່ກັນ. ໄກ່ແຕ່ດົນແຫຼະນີ້ ເອົາເຂົ້າຕູ້ໄວ້ ໄວ້ກິນຫຼາຍມື້ໄກ່. ສັບໄກ່ເປັນຕອນເປັນຕອນ. ໄຂ່ ບີບນ້ຳໃຫ້ຫຍັງນີ້ໂທ ບີບນ້ຳໃຫ້ກິນ ອອກມາເລັວໆເດີ. ຂາໃສ່ໃຫຍ່ເຕີບນີ້ ຊອຍຊີ້ນມາໃຫ້ ໃສ່ຊີ້ນເນາະ ແລ້ວກໍຊອຍ ໃຫ້ນ້ອງນິດໄລ່ມາເປີດນະ ເດ້ ລູກໄລ່ດີໆ ລອງ ມາ ເຂົ້າມາ. ມັນອາດຊິສຽງດັງໜ້ອຍເດີ ສຽງບວກ ສຽງຖ້ວຍ ສຽງຖ້ວຍບວກ. ສຽງຖ້ວຍບວກ. ອ້າວ ໂອເຄ ຮອດໃສແລ້ວນ້ອງສາ? ຮະ? ຮະ? ເຮັດໄປຮອດໃສແລ້ວ? ພໍບໍ່ໄອ້ທົງ? ຮະ? ໃສ? ປີກກັບຂາ ອັນນີ້ອັນໜຶ່ງ. ບໍ່ ເພາະວ່າອົກໄກ່ກໍຍັງມີຢູ່. ຜັກກໍໃສ່ຫຼາຍ ຊີ້ນກໍໃສ່ໜ້ອຍໜຶ່ງ. ພໍແລ້ວ ໃຫ້ໄອ້ທົງກິນແຕ່ຜັກ ກິນ ມີວິຕາມິນ. ແມ່ນບໍ່? ແມ່ນ. ໂອ້ຍ ໄກ່ໂຕໜຶ່ງນີ້ໄດ້ກິນສອງສາມເທື່ອພຸ້ນເດ້ທົງ. ບໍ່? ແມ່ນ ນີ້ເຫຼືອຂາອັນໜຶ່ງ ຂາພຽງໜຶ່ງມາໃສ່ແລ້ວ. ອັນນີ້ເອິກ ເອົາໄວ້ກິນ. ແມ່ນ ດຽວເຮົາເຂົ້າຕູ້ນະ. ນ້ອງລິນໄປໃສແລ້ວ? ຈັກໄປທາງໃດແຫຼະ. ເພິ່ນເອົາຕິບເຂົ້າເຂົ້າໄປໄວ້ບໍ່? ແມ່ນ. ເອີຍ ເອົາໄວ້ ສະແລ້ວເຂົ້າສຸກລະ. ແມ່ນ ມີແຕ່ສີເຮັດເລີຍບັດ. ເອົາເທີນີ້ກ່ອນເດີ. ໂອເຄ ຕອນນີ້ນ້ອງລິນກຳລັງຕຳແຈ່ວ. ຕຳແຈ່ວໃສ່ຫຍັງ? ຕຳຫຍັງຊະ? ຕຳເຂົ້າເບືອ. ເອົ້າ ເຂົ້າເບືອໃສ່ແຈ່ວລະຫວາ ໃສ່ໝາກເຜັດລະຫວາ? ຕຳເຂົ້າເບືອໃສ່ໝາກເຜັດເນາະ ບໍ່ແມ່ນແຈ່ວໃສ່ໝາກເຜັດ. ນ້ອງສາກໍຊິມາຂົ້ວເດີບາດນີ້ ນ້ຳມັນຊິບໍ່ຕິດໝໍ້ ຂົ້ວໄກ່ໃນຖົງເອີຍ. ບໍ່ ແກງຫຼືຂົ້ວ? ຂົ້ວກ່ອນຊິແກງ ມັນຊິບໍ່ຄາວ. ບໍ່ ແລ້ວແຕ່ ທາງນີ້ກໍເຮັດບໍ່ເປັນ. ນີ້ເລີຍ ໄກ່ຂາໂຕໜຶ່ງ ແລ້ວກະປີກສອງປີກໜຶ່ງ. ບໍ່ ສ່ຳນີ້ແຫຼະ ຢູ່ສາມຄົນກິນສ່ຳນີ້ເລີຍເນາະ. ແມ່ນ. ໜາວຊ່ວງນີ້ນະ. ໄຟເລີ່ມຕິດ ເພາະວ່າທາງນ້ອງສາເຮົາກໍເອົາຖ່ານໄປຕິດ ໄປເຮືອນແມ່ ຕິດລົດຫົວໄດ້ເລີຍເນາະ. ແມ່ນ. ແປ້ງນົວໃສ່ປຸກໜ້ອຍ ມີໃນທ້ອງ ສ່ວນປາແດກຍັງບໍ່ມີປຸກໃສ່ ຍັງບໍ່ໄດ້ມາຊື້ປຸກ ມື້ອື່ນກ່ອນ. ມື້ອື່ນພຸ້ນ. ທີ່ມັນແພງ ປຸກໜຶ່ງກໍ 20 ປາຍພຸ້ນແຫຼະເນາະ. ແມ່ນ. ໜາວ. ອ່ະ ຮອດໃສແລ້ວນ້ອງສາ? ຮະ? ຮອດໃສແລ້ວ? ຮອດຕອນເອົາເຂົ້າເບືອລົງ. ແກງແລ້ວແຫຼະ ຜັດ ຂົ້ວແລ້ວແຫຼະ. ຂົ້ວແລ້ວເດີ ຂ້ອຍເອົານ້ຳໃສ່ໜ້ອຍ ຜັກຫອມເນາະ. ຂົ້ວແລ້ວກໍແກງຕໍ່ຫວາ? ຕັກຄອງເນາະ ມັນເປັນຄອງ ຄອງຫຼາຍຂຶ້ນກໍໄດ້. ແກງຫຍັງຄືກັນ ມີຄອງຫຼາຍ ເຮົາຕ້ອງຕັກອອກໃຫ້ທຸກເອີຍ. ບໍ່? ຈັກແຊບບໍ່ ຫຼືວ່າຈັ່ງໃດ? ມັນຈຶ່ງບໍ່ຄອງຫຼາຍ ມັນຈຶ່ງບໍ່ຄາວເດ້. ອ່ະ ໂອເຄເນາະ ທາງນ້ອງທົງກະຊິໄດ້ຈົບຄລິບແລ້ວ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະຄ່ຳແລ້ວເນາະ ຈັ່ງໃດກະໄດ້ກິນເຂົ້າແລ້ວນີ້ກະ ອ່ະ ກະຂອບຄຸນຂອບຄຸນເນາະ ທາງ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກະຊິຂໍລາໄປກ່ອນເນາະ ພໍ່ແມ່ພີ່ນ້ອງ. ເອົາ ສະບາຍດີນ້ອງສາ. ຮະ? ສະບາຍດີ. ໂດຍ ອ່ະ ໂອເຄເນາະ ທາງນ້ອງທົງກໍຂໍກ່າວຄຳວ່າສະບາຍດີ ສະບາຍດີ ໂອ້ ສະບາຍດີນ້ອງລິນ.